ດີກັນເບິດສູ່ຜູ້ສູ່ຄົນ ກັບບັນຍາກາດທ່ຽງໆ ວັນອັງຄານເນາະ ມື້ນີ້ວັນທີ 30 ມື້ສຸດທ້າຍຂອງເດືອນ 9 ຫຼືວ່າເດືອນກັນຍາທຸກຄົນ. ຕອນນີ້ເຮົາຢູ່ທີ່ເສັ້ນທາງ ທາງເຂົ້າໄປທາດຫຼວງເນາະ. ມື້ນີ້ກະຊິພາທຸກຄົນອອກໄປເບິ່ງໄປຊິມເຝີດັງໂພນເຄັງເນາະທຸກຄົນ, ເຊິ່ງວ່າເປັນເຝີຮ້ານດັງໃນຫຼາຍໆປີກ່ອນ, ແຕ່ວ່າປັດຈຸບັນນີ້ບໍ່ຮູ້ວ່າຊິມີລູກຄ້າຫຼາຍ ຫຼືວ່າຊິໄດ້ຮັບຄວາມນິຍົມຄືແຕ່ກ່ອນຫຼືບໍ່. ເຮົາກະຊິລ້ຽວຂວາເນາະ ຢູ່ທາງເສັ້ນນີ້ ເຂົ້າໄປທາງຫຼັງ ເຂດຫຼັງໃກ້ສະພາແຫ່ງຊາດແຫຼະທຸກຄົນ. ນີ້ກະເປັນເຂດບ້ານທາດຫຼວງເໜືອ ທາດຫຼວງກາງເນາະ, ໄປອີກກະຊິເປັນທາດຫຼວງເໜືອ. ຊ່ວງນີ້ກະມໍ່ໆຊິເຂົ້າສູ່ບຸນອອກພັນສາແຫຼະ ເປັນບຸນຊ່ວງເຮືອ. ວິດບຸນຊ່ວງເຮືອກະຊິຕໍ່ໃສ່ບຸນທາດຫຼວງເນາະ, ບຸນທາດຫຼວງຍັງອີກເດືອນປາຍເທົ່ານັ້ນທຸກຄົນ. ດຽວຊິພາທຸກຄົນຂີ່ໄປທາງນີ້ເນາະ. ນີ້ກະເປັນບັນຍາກາດເຂດບ້ານທາດຫຼວງນີ້ເນາະ. ຖ້າຜູ້ໃດມາທາງນີ້ ຊິມາກິນເຝີເນາະ ກະມາທາງນີ້. ໂອ້ ໂຕນີ້ເປັນຫໍທຳມະ ໜ້າຈະເປັນຫໍທຳມະສະພາບໍ ເຂົາເອີ້ນ ເຮັດໃໝ່. ນີ້ເນາະທຸກຄົນ ເປັນຮ່ອມ ຫຼື ຊອຍຫຼັງສະພາເລີຍ. ເຮົາຊິພາທຸກຄົນໄປກິນເຝີກັນເນາະ. ແຕ່ກ່ອນແຖວນີ້ຊິມີແຕ່ຮ້ານເຝີ ຮ້ານຂອງກິນສຸກຫຼາຍໆຢ່າງເນາະຕອນນັ້ນ. ແຕ່ວ່າປັດຈຸບັນນີ້ກະຖືວ່າບາງຮ້ານກະເຊົາຂາຍໄປ. ຊອຍນີ້ກະປ່ຽນແປງຫຼາຍ ເຮົາກະບໍ່ຄ່ອຍສູ່ເຂົ້າມາເນາະ. ດຽວເຮົາຊິພາທຸກຄົນໄປທາງນີ້. ນີ້ເນາະທຸກຄົນ ຖ້າຜູ້ໃດມາເຂົ້າຮ່ອມນີ້ເດີ. ນີ້ກະເປັນຮ້ານເຝີເນາະ ຂວາມື ຊ້າຍມືຂອງເຮົາ. ແຕ່ເຮົາຊິພາທຸກຄົນໄປອີກຮ້ານໜຶ່ງເນາະ. ຂວາມືນີ້ກະເປັນອີກຮ້ານເຝີໜຶ່ງເນາະ. ແຕ່ວ່າເຮົາເຄີຍໄປກິນແຕ່ຕອນນັ້ນ ຖືວ່າຄົນຫຼາຍໆ ຕອນ 2013 2014 ນະທຸກຄົນ. ຖືວ່າຮ້ານຂ້ອນຂ້າງວ່າດັງຫຼາຍໃນໂພນເຄັງເນາະ. ດຽວໄປເບິ່ງກັນ ບໍ່ຮູ້ວ່າຍັງເປີດຂາຍຄືເກົ່າບໍ່ ກະບໍ່ໄດ້ມາກິນຫຼາຍປີແລ້ວເດ້. ນີ້ເນາະ ຊ້າຍມືເຮົານີ້ ວ່າຮ້ານນີ້ທຸກຄົນ ມີບ່ອນຈອດລົດບໍ່? ດຽວເຮົາຊິອ້ອມໄປທາງໜ້າເນາະທຸກຄົນ ສາມາດຈອດລົດ ຫຼືວ່າເຂົ້າທາງໜ້າໄດ້ ສາມາດເຂົ້າໄດ້ສອງທາງ ເພາະວ່າມັນຢູ່ທາງນີ້. ນີ້ກະເປັນຖະໜົນເນາະ ບ່ອນນີ້ ຖ້າຜູ້ໃດຊິມາກິນເຝີດັງໂພນເຄັງ ມາທາງນີ້ເດີທຸກຄົນ. ໂຕນີ້ກະເປັນຄ້ອຍໂພນເຄັງ. ເຝີຮ້ານນີ້ແຕ່ກ່ອນເຮົາມາກິນນີ້ ຖືວ່າແພງໃດ໋ ຕອນເງິນບໍ່ທັນເຟີ້ກະຖ້ວຍ 50 60 ພັນ. ດຽວນີ້ຖ້ວຍໃຫຍ່ຈັກຊິເທົ່າໃດນີ້ເນາະ ຊ້າຍມືເຮົາ. ດຽວເຮົາຊິພາທຸກຄົນເຂົ້າໄປກິນ. ເຝີໂຟນເຄັ່ງເນາະ. ພະນັກງານຊິມາກິນຫຼາຍຢູ່ນີ້ ດຽວເຂົ້າໄປເບິ່ງກັນ. ຈອດລົດຢູ່ນີ້ໄດ້ບໍ່? ຈອດໃສ ຈອດໃສແມ່? ສ່ວນໃຫຍ່ກໍຊິພະນັກງານເນາະມາກິນຢູ່ນີ້. ຊ່ວງນີ້ກໍເປັນຊ່ວງທີ່ເຂົາເລີກທ່ຽງເນາະ ເລີກການຕອນທ່ຽງມາກິນເຂົ້າ. ດຽວເຮົາຊິໄປລ້າງມືກ່ອນ. ດຽວໄປເບິ່ງກັນທຸກຄົນ. ໂອ້ ເພິ່ນມີເສື້ອຊ້າງຂາຍ ວ່າຊິຖ້ວຍເທົ່າໃດເນາະປັດຈຸບັນ. ນັ່ງແຈເອົາເລີຍ. ຖ້ວຍ ມີຖ້ວຍນ້ອຍ ຖ້ວຍກາງ ເອົາຖ້ວຍນ້ອຍ. ຖ້ວຍນ້ອຍ 50 ຖ້ວຍໃຫຍ່ 60 ຖ້ວຍກາງ 60 70 ພັນທຸກຄົນ. ຄົນກໍຫຼາຍເນາະ ມີແຕ່ພະນັກງານລັດທີ່ເຂົ້າມາກິນຫຼາຍ. ຈະຕິດກັບຫ້ອງການອ່າງນ້ຳປະປາເນາະ ຢູ່ນີ້. ພະນັກງານສະພາແຫ່ງຊາດ ແລ້ວກະພະນັກງານອ້ອມແອ້ມນີ້ເນາະ ໃກ້ໆ ຖືວ່າເປັນເຝີຮ້ານດັງໂພນເຄັ່ງເລີຍ ຖືວ່າເປີດມາຫຼາຍປີແລ້ວທຸກຄົນຢູ່ນີ້. ແຕ່ກ່ອນນີ້ຖືວ່າດັງ ຜູ້ໃດມາວຽງກໍຕ້ອງມາກິນເຝີໂພນເຄັ່ງເນາະ. ແຕ່ວ່າປັດຈຸບັນນີ້ກໍມີຮ້ານຫຼາຍຮ້ານທີ່ເກີດໃໝ່ດັງ ມີຊື່ສຽງ ແຕ່ວ່າຮ້ານນີ້ກໍຍັງໄດ້ ຍັງມີລູກຄ້າທີ່ວ່າລູກຄ້າປະຈຳຢູ່ເນາະ. ດຽວຖ້າເບິ່ງກັນທຸກຄົນ ໜ້າຕາຂອງເຝີໂພນເຄັ່ງ. ນີ້ມາລະ ຖ້ວຍນ້ອຍເນາະທຸກຄົນ ຖ້ວຍ 50 ພັນ ຖ້ວຍ 50 ພັນ. ບ່ວງໃຫຍ່ໆເລີຍ ເຝີຊີ້ນເປື່ອຍ. ໂອ້ ແຊບໆ. ແຊບແບບບໍ່ຕ້ອງປຸງເລີຍ ນົວແຊບແບບບໍ່ຕ້ອງປຸງເລີຍເນາະທຸກຄົນ. ມີຜັກ ແຊບ ແຊບ ແຊບ. ມີກະປິກັບ ແຊບ ແຊບ ແຊບ. ສາມລາຄາທຸກຄົນ ຖ້ວຍ 50 60 70 ເນາະ. ຖ້າຜູ້ໃດຢາກມາກິນກໍມາເລີຍ ທາງຂ້າງເດີ່ນທາດຫຼວງ ຂ້າງສະພາແຫ່ງຊາດ ຄົນຫຼາຍ ເຕັມເລີຍຄົນ ທັງນອກທັງໃນ ປະມານ 20 ປາຍໂຕະເນາະ ເຕັມເບິດເລີຍ. ລືມບອກທຸກຄົນ ເພິ່ນກະຊິມີນ້ຳມາເສີບເນາະ ມີນ້ຳຈອກໜຶ່ງມາເສີບໃຫ້. ກາງສອງ ແລະ ໂຕແປດ. ແຊບ ແຊບ ຄົນກຳລັງເຂົ້າມາເລື້ອຍໆ. ມື້ໜຶ່ງໜ້າຈະບໍ່ຕ່ຳກວ່າ 300 ຖ້ວຍ ເຂົາເຈົ້າຂາຍ. ພະນັກງານກໍປະມານ 10 ຄົນເນາະ ພະນັກງານເສີບເຂົາເຈົ້າ ຄົນຫຼາຍ. ເຮົາກໍໄລ່ເງິນແລ້ວເນາະທຸກຄົນ 50 ພັນທຸກຄົນ ຖືວ່າຖ້ວຍນ້ອຍ 50 ພັນ ຖ້ວຍກາງ 60 ຖ້ວຍໃຫຍ່ 70. ດຽວຊິພາທຸກຄົນຍ່າງອອກໄປເບິ່ງທາງດ້ານຫຼັງເນາະ ຮ້ານທາງດ້ານຫຼັງ ຄົນຫຼາຍທຸກຄົນ ຄົນເຂົ້າອອກ ເຂົ້າອອກ. ຕັບປ້ອມກິນແລ້ວຫວານຫວານເນຍ. ອັນນີ້ໂອດນີ້ນະ ອັນນີ້ແມງດາ ມັນມີນ້ຳຜັກນ້ຳ ອັນນີ້ສາມຫໍ່ 20. ສັງຂະຍາຫວາ ອີ່ຫຍັງ? ສັງຂະຍາ. ອໍ ຫໍ່ 7000. ໂດຍ ຫໍ່ໃຫຍ່ເດ້. ມື້ໜ້າກ່ອນ ບໍ່ ໜ້າ ຊື້ໄວ້ໄດ້. ມື້ນີ້ອີ່ມແຮງອະ ເບິ່ງໄວ້ ມື້ໜ້າຊິມາກິນ. ເບິ່ງເຂົາເຈົ້າກໍມາເລື້ອຍໆເນາະ ແລ້ວເຮົາກໍຊິກັບແລ້ວທຸກຄົນ. ສ່ວນໃຫຍ່ເປັນພະນັກງານລັດເນາະ ເຂົ້າມາກິນຢູ່ນີ້ ພະນັກງານຫ້ອງລາຫ້ອງການແຖວນີ້ ສະພາແຫ່ງຊາດເນາະ ຢູ່ນີ້. ດຽວພາທຸກຄົນໄປເບິ່ງອັນນັ້ນເນາະ ເບິ່ງການປູເສັ້ນທາງທາດຫຼວງເນາະ. ຕອນນີ້ເຮົາກໍຢູ່ແຖວໂຊນເດີ່ນທາດຫຼວງເນາະ ແຖວວົງວຽນ. ວັນນີ້ເຮົາຊິພາທຸກຄົນເຂົ້າໄປເບິ່ງເດີ່ນທາດຫຼວງເນາະ. ຕອນນີ້ກໍຖືວ່າມີການປູເດີ່ນທາດຫຼວງຢູ່. ດຽວພາທຸກຄົນເຂົ້າມາເບິ່ງເດີ່ນທາດຫຼວງເນາະ ຕອນນີ້ສະໜາມຫຼວງ ເຂົາເຈົ້າກໍປູອາສຟານໃໝ່ເນາະ ປູຢາງຕອຍໃໝ່ ຖືວ່າກຽມໃຊ້ງານສະເຫຼີມສະຫຼອງວັນຊາດ 2 ທັນວາ ຄົບຮອບ 50 ປີເນາະ ຈະມີການສະເຫຼີມສະຫຼອງໃນປີນີ້ ແລະກະເປັນງານບຸນທາດຫຼວງນຳເນາະ. ແຕ່ລອງເຂົ້າໄປຢຽບເບິ່ງ ໂອ້ໂຫ ຖືວ່າຊິສາມາດມາເຮັດກິດຈະກຳໃນເດີ່ນທາດຫຼວງງ່າຍກວ່າເກົ່າບັດນີ້ ມັນລຽບກວ່າເກົ່າແລ້ວເນາະ. ສາມາດມາແລ່ນ ມາເຮັດກິດຈະກຳຕ່າງໆໄດ້. ຕອນນີ້ເຂົາເຈົ້າກໍປູຮອດເຄິ່ງແລ້ວ ປູໄດ້ເຄິ່ງແລ້ວເນາະ. ນີ້ກໍເປັນບັນຍາກາດຢູ່ທີ່ທາດຫຼວງ ຖືວ່າມື້ນີ້ຄົນບໍ່ຄ່ອຍມີເນາະ. ດຽວພາທຸກຄົນຂີ່ອອກໄປທາງນີ້ເລີຍເນາະ. ມື້ ນີ້ກໍບັນຍາກາດຖືວ່າບໍ່ຮ້ອນເນາະ, ມື້ນີ້ບໍ່ຮ້ອນ ສະບາຍໆເລີຍ ທີ່ທາດຫຼວງ. ດຽວເຮົາກໍຊິຂີ່ລົດອອກທາງນີ້ເລີຍ. ອອກໄດ້ບໍ່ມື້ນີ້? ມື້ນີ້ກະໄດ້ພາທຸກຄົນມາແວ່ເບິ່ງແວ່ຊົມ ຊິມເຝີໂພນເຄັງເນາະ ແລ້ວກະພາມາເບິ່ງບັນຍາກາດທີ່ທາດຫຼວງ. ດົນແລ້ວບໍ່ໄດ້ເຂົ້າມາ ອີກປະມານເດືອນປາຍກະຊິຮອດບຸນທາດຫຼວງແລ້ວທຸກຄົນ. ກະຊິມີຢູ່ປະມານນີ້ເດີທຸກຄົນ ສຳລັບໃນຄລິບນີ້ເນາະ. ຖ້າຜູ້ໃດມັກໃນຄລິບນີ້ກະຢ່າລືມກົດໄລ ກົດແຊ ກົດ Subscribe ເນາະ ເພື່ອເປັນກຳລັງໃຈໃຫ້ກັນ. ແລະຕອນນີ້ບ່າວແມນໄຊກໍຕ້ອງຂໍກ່າວຄຳວ່າຂອບໃຈ ແລ້ວກະສະບາຍດີ. ໄຫວ້ກ່ອນ ເຮົາກໍຊິມາໄຫວ້ປູ່ກ່ອນເນາະ ໄຫວ້ປູ່ສີສັດຕະນາຄະລາດກ່ອນ.